ໂອ້ຍ ເຈັບ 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 ໂອ້ ເຈັບອີ່ຫຼີເດີ ເຈັບອີ່ຫຼີ ມັນເຈັບອີ່ຫຼີເດີ ກຸກໂລດຕິ ກຸກໂລດ ສະອາດແນ່ ປ່ຽນໂຄກບໍ່? ບໍ່ ແມ່ ແມ່ ເອົາອັນນີ້ມາໃສ່ແນ່ບາດນີ້ ບໍ່ຫຼາຍເດີ ຢ່າໃຫ້ອັນເສຍຊື່ເດີ ເອົາອີກ ຕຳມີລີລາ ຄົນໂຫຍກໍມີລີລາເດ້ ເປັນແບບວ່າໂຫຍຍ້ອຍລົງມາເທິງ ເປັນແນວໃດ? ເຮັດ ດຽວ ກໍໄມ່ຄົບ ເອົາ ລູກຄ້າເພິ່ນມາລໍເດ້ ລູກຄ້າມາແລ້ວ ລູກຄ້າມາແລ້ວ ໂອ້ຍ ນີ້ ໂອ້ຍ ໜ້າຊິມາມື້ອື່ນ ໜ້າຊິມາມື້ອື່ນ ມາເດີ ມາເດີ ໃຜຢາກອັນ ເຮັດອັນນັ້ນເພິ່ນວ່າໄດ້ກໍ ສີສັນ ເດ້ ຈານໃໝ່ ຈານໃໝ່ ບາງຄົນເພິ່ນກິນບໍ່ໄດ້ນີ້ ຍັງຢາກອັນນັ້ນຢູ່ ເອົາຈານໃໝ່ມາ ໃຫ້ສາວໆເພິ່ນຖືຖ້າ ເດີພີ່ນ້ອງເດີ ແຊບຄໍກ່ອນລະ ເອົ້າ ຍັງບໍ່ໄດ້ຊິມ. ເອົາ ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນເນາະ. ຫຼັງຈາກຍົກເສົາຂຶ້ນແລ້ວພີ່ນ້ອງເອີຍ ທາງຊ່າງເພິ່ນກໍຊິໃສ່ຂໍ້ສອງເນາະ ບັດນີ້ ມາໃສ່ຂໍ້ສອງເນາະ. ທາງນີ້ກໍກຳລັງພາກັນເຮັດກັບເຂົ້າກັບນ້ຳພີ່ນ້ອງເອີຍ. ພາກັນຜັກລາບພີ່ນ້ອງເອີຍ ຊິລາບໝູ. ທາງນີ້ຊອຍປາເນາະ. ຊອຍປາຊິກ້ອຍ ຫຼືວ່າຊິລາບ. ໂອ້ ປັບຕີນເສົາ. ປັບຕີນເສົາພີ່ນ້ອງເອີຍ ມັນບໍ່ຕົງກັນເນາະ. ມັນເປັນຕີນໄມ້ໃໝ່ເດ້ເນາະ ແລ້ວເຮົາຊິປັບໃໝ່ເນາະ ແມ່ນເນາະ ປັບມັນບໍ່ຍາກ ສອງແລ້ວ ໃສ່ຂໍ້ສອງແລ້ວຈັ່ງຊິປັບຕີນເສົາເພິ່ນນະ. ໄມ້ມັນເປັນໄມ້ໃໝ່ດີເນາະ ໄມ້ໃໝ່ ແລ້ວກະມັນເປັນໄມ້ແບບ ແບບວ່າ ຕາກແດດ ແລ້ວມັນບໍ່ແມ່ນໄມ້ເສົາດອກເນາະ ແຕກງ່າຍ ໄມ້ມັນບໍ່ແກ່ນ ໄດ້ໄມ້ເຊືອກຢູ່ເນາະ ໄມ້ເຊືອກເລີຍ ປູຕໍ່ບໍ່ຢາກເຂົ້າເລີຍນີ້. ເອົ້າ ເສົາໄມ້ແດງ ໄມ້ ໄມ້ມັນຢາກເດ້ງຢາກງໍເລີຍພີ່ນ້ອງ ມັນອອກຍາກເນາະ. ໄມ້ມັນຍັງມີຢູ່ ມັນຍັງບໍ່ໄດ້ແຮງມັນ ແຕ່ຂັດສຳເລັດຍັງມີລົມຢູ່. ຕໍ່ໄປແລ້ວມັນແຮງຊິ ມັນແຮງເດ້ ມັນຫ່ຽວແລ້ວ ໄດ້ ມັນເປັນໄມ້ ໄມ້ ໄມ້ຫາກະມາເນາະ ມັນມີນ້ຳຢູ່ໄມ້ ໄມ້ມັນຍັງມີນ້ຳຢູ່ ເຮັດໄດ້ ວ່າມັນແຫ້ງ ມັນຍັງ ມັນແຮງຊິຫ້າງເນາະ ເຫັນບໍ່ ປະໄວ້ຫຼາຍມື້ ເຫັນບໍ່ ຊ່ວງທີ່ວ່າລາວຍັງບໍ່ໄດ້ມາເຮັດເນາະ ພີ່ນ້ອງ ໄປເບິ່ງມັນເລີ່ມແບບ ຕີນເສົາໄປແລ້ວກໍໄດ້ເທບໍ່ປູນ? ໄດ້ແປງອີກ ອໍ ໄດ້ໃຫຍ່ ໄດ້ໃຫຍ່ເນາະ ໃສ່ຂໍ້ສອງກ່ອນ ໃສ່ຂໍ້ສອງແລ້ວເບິດກ່ອນເນາະ. ເພິ່ນກໍວ່າທາງບ້ານວ່າ ໂອ້ ສ້າງຄຸຍຍັງບໍ່ໄດ້ເຂົ້າຮ່ວມເລີຍ ວ່າໃສ່ຂໍ້ສອງກ່ອນ ແມ່ນ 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 ເອົາທີ່ ໂຕສຳຄັນນີ້ກ່ອນ ຢ້ານມັນລົ້ມ ຢ້ານມັນຍັງຊັດ ມັນເປັນຫຍັງມາກໍ ແມ່ນໆ ຄວາມຮັບຜິດຊອບຂອງເຮົາເລີຍເນາະ. ເອົາທີ່ເຮົາຖືວ່າເຮົາສະບາຍ ແມ່ນ ເລື່ອງກິນກໍເອົາຕົວນີ້ກ່ອນ. ແມ່ນ ແມ່ນຄວາມຊ່າງເພິ່ນເວົ້າແຫຼະພີ່ນ້ອງ ເພາະວ່າອັນນີ້ເຮົາຍັງບໍ່ຄ່ອຍແຂງແຮງປານໃດເນາະ ຕ້ອງຫາແນວຈອກແນວນັ້ນກ່ອນພີ່ນ້ອງເອີຍ ໃສ່ຂໍ້ຊົງຂໍ້ຊອງໃຫ້ມັນແໜ້ນ ໃຫ້ມັນແຂງແຮງກ່ອນເນາະ. ນີ້ໆ ບັນຍາກາດເປັນໃຈພີ່ນ້ອງ ວັນນີ້ບັນຍາກາດບໍ່ແດດບໍ່ຮ້ອນເນາະວັນນີ້. ຍົກເສົາຂຶ້ນກໍ ໂອ້ ສູງຢູ່ເດ້ພີ່ນ້ອງເອີຍ ເຮືອນນ້ອງນ້ຳຫັ້ນເນາະ ສູງກວ່າເຮືອນນ້ອງໄຊອີກ. ພໍດີເລີຍພີ່ນ້ອງ ເພື່ອເທພື້ນເນາະ ເພື່ອເທພື້ນຂຶ້ນ ພໍດີວິດຫົວເນາະ ສູງໄດ໋ພື້ນນະ ເພາະວ່າຕີນເສົາເພິ່ນປ່ຽນໃໝ່ພີ່ນ້ອງເອີຍ ໂຕມັນຕ່ຳ ເພິ່ນປ່ຽນອອກເນາະ ເອົາໂຕສູງມາໃສ່ບາດນີ້ ສູງຕຶງເຢິງເລີຍພີ່ນ້ອງ ບາດນີ້ພໍດີເລີຍ ເພື່ອເທພື້ນເທຫຍັງເນາະ. ຫ້ອງນ້ຳເຮືອນເຊຄືຊິປິດຕຳນານແລ້ວພີ່ນ້ອງ ບັດນີ້ເນາະ ຄືຊິເປັນຫ້ອງນ້ຳເຮືອນງາມແລ້ວບັດນີ້ ບໍ່ເຊແລ້ວບັດນີ້ພີ່ນ້ອງເອີຍ. 12 ເສົາເນາະ. ທາງນີ້ຊິເປັນພໍ່ຄົວເພິ່ນ. ເດີນມາໄປຕາມລັອກ ລັອກໄປ ລອງລັອກ ຊ່ວງລາວ ຕອນບໍ່ລັອກ ໄປ ໄປຫື ໄປຫືນີ້ຫະ ອໍ ພີ່ນ້ອງເອີຍ ເຈົ້າຮີດເຈົ້າຄອງເນາະ. ເອົາ ພີ່ນ້ອງເອີຍ ພີ່ນ້ອງເອີຍ ເຮືອນນຳກັນເດີ. ອໍ ເອົາ ເອົາ ເອົາເນາະ ເດີ. ບໍ່ກິນກໍຍິນໃຫ້ເນາະ ຈຳຮີດຈຳຄອງເພິ່ນ. ລັກເຈີ ເຈີແຮງ ລັກເຈີ. ທາງນີ້ຊິເປັນພະແນກແມ່ຄົວເພິ່ນ ພີ່ນ້ອງເອີຍ. ຕົ້ມຫຍັງນີ້? ຕົ້ມປານິນ. ອໍ ອັນນີ້ຕົ້ມປາ ພີ່ນ້ອງເອີຍ. ອັນນີ້ຊິເປັນທາງແມ່ຄົວເພິ່ນເນາະ. ຕີນຊົງຕີນເສົາກໍພຸ້ນແຫຼະ ພີ່ນ້ອງ ເພິ່ນໃສ່ຂໍ້ຊອງແລ້ວພຸ້ນແຫຼະເນາະ ເພິ່ນຈັ່ງຊິປັບໃຫ້ມັນສະໝ່ຳສະເໝີກັນ. ຕອກຄືຕອກຄາງໃຫ້ມັນແຂງແຮງກ່ອນ ພີ່ນ້ອງເອີຍ ຢ້ານມັນລົ້ມເນາະ ຢ້ານມັນລົ້ມ ຢ້ານໄມ້ມັນຫຼຸດມັນຫຍັງ. ສ້າງເພິ່ນອັນນັ້ນໃຫ້ມັນແຂງແຮງກ່ອນ. ຄ່ອຍເລີຍ ຄ່ອຍນິ້ມນັ່ງຕັກເຮືອນແລ້ວ ຢາເວລາທັງຢາມັນ. ເອົາ ສ້າງເຮືອນ. ເອົາ. ເອົາຄ້ອນເອົາສາກຕໍ່ເຂົ້າໄປ ພີ່ນ້ອງເອີຍ ມັນແໜ້ນບໍ່ເຂົ້າເນາະ. ຢ່າຕະປັງ ຢ່າຕະປັງ. ຄົນເນາະ ປະມານ 2 ເມັດເນາະ ອ້າຍເນາະ ໝ່ອງນີ້ເນາະ ຂ້າງລ່າງ. ໂອ້ ງາມ ຕໍ່ຫົວກັນໄດ້. ຄັກແລ້ວ ອ້າວ ຮຽບຮ້ອຍພີ່ນ້ອງ ບາດນີ້ຈະຕອກຕະປູໃສ່. ໂອ້ ຟ້າຮ້ອງຟ້າດັງແລ້ວພີ່ນ້ອງເອີຍ ຝົນຊິຕົກບໍ່ບາດນີ້? ຕິດເສົາ 50 ເນາະ ເປະ ພີ່ນ້ອງເນາະ. ທາງລຸ່ມຈະໄດ້ຢູ່ພຸ້ນໄດ້ເມັດເກົ່າ ຢູ່ພີ້ນີ້ ຫຼັງຄາມັນສູງມັນກໍເຢັນເດ້ເນາະ ມັນຕ່ຳແລ້ວມັນຮ້ອນ. ແມ່ນ ມັນຕ່ຳເກີນໄປ ມັນກໍສູງເກີນໄປກໍບໍ່ງາມອີກ ຕ້ອງຢູ່ພໍດີພໍດີ. ແມ່ນ ອັນນີ້ຄວາມສູງມັນເທົ່າໃດຊັ້ນນີ້ ແຕ່ເສົາຂຶ້ນໄປ? ເມັດເກົ່າ ເສົານັ້ນ ຕີນເສົານີ້ 60 ເສົານີ້ມີແຕ່ທາງນີ້ຂຶ້ນມາມີແຕ່ເມັດ 30 ເມັດ 30 90 ແລ້ວເຮົາໄດ້ຂຸດລົງອີກຮອດນີ້ ເພາະວ່າຕ້ອງຂຸດລົງອີກກໍປະມານເຫຼືອເມັດ ເມັດ 7 ເມັດ 7 ປະມານ ເວລາເຮົາຢູ່ເທພື້ນເທຫຍັງ ເຮົາຕ້ອງປັບໜ້າດິນນີ້ ເອົາລະດັບຂອງມັນເລີຍ. ກໍໄຄກວ່າຕອນແລກໆຢູ່ ຕີນເສົາທີ່ມາຕອນແລກໆ ມັນເຕ້ຍໄປນະ. ໂອ້ ມັນເອົາຕີນເສົາ ແຕ່ວ່າເອົາຕົວນັ້ນນະ ຄືແບບ ຄືເວລາເຮົາຍ່າງນີ້ ຄືແບບເຮົາບໍ່ໄດ້ຊົນເລີຍ ຫົວຊົນ ຫົວຊົນຄານເລີຍ. ເອີ ນ້ອງໄຊມັນຕ່ຳ ຕ່ຳ ໂອ້ ຕ່ຳແຮງເດ້ ຕ່ຳແຮງ ຕ່ຳແຮງ ຍ່າງກໍຈົນໄດ້ກົ້ມເດ້. ລົດເຮືອນໃໝ່ ລົດບໍ່ໄດ້ແບບເປັນໂມເດີນເນາະ. ສວຍງາມນີ້ ແບບໃຜແບບມັນເນາະ. ແມ່ນ ເອົ້າ ທາງເທິງຕົກໃຈ. ເອົາ ຕອກອັນນ່າ ດຶງໃຫ້ມັນເຂົ້າກັນພີ່ນ້ອງເອີຍ ເພາະໄມ້ມັນເດ້ງມັນງໍເນາະ ມັນບໍ່ເຂົ້າ ບໍ່ເຂົ້າເສົາ. ລະວັງໃຫ້ເສົາຫຼຸດ ຕອດໄປຕອດມາ ຕີນເສົາຫຼຸດອອກຈາກ ເສົາຫຼຸດອອກຈາກຕີນເສົາ. ບອກຜິດບອກຖືກພີ່ນ້ອງເອີຍ. ພີ່ນ້ອງ ທາງນີ້ກໍຜູ້ພັກກໍພັກ ຜູ້ຊອຍກໍຊອຍເນາະ. ຜູ້ພັກຜູ້ຊອຍ ພັກປາໄປລາບພີ່ນ້ອງເອີຍ. ອັນນີ້ພະແນກພໍ່ຄົວເພິ່ນ. ນີ້ຊິພາກັນຕຳໝາກຫຸ່ງພີ່ນ້ອງເອີຍ. ເອີ ສາວນີ້ເດ້ ຈັກຊິຕຳແຊບແທ້ເຈົ້າ. ຮະ ໂອ້ ເຊຟເຮົາຢູ່ພີ້ບໍ່? ເຊຟ ໂອ້ ເຊຟຈັນພີ່ນ້ອງເນາະ ເຊຟຈັນເນາະ. ຕອນຢູ່ບ້ານດົງກໍເຊຟຈັນນີ້ແຫຼະພີ່ນ້ອງເອີຍ. ໂອ້ ໂອ້ ອາຈານຊິລົງມືຕຳໝາກຫຸ່ງພີ່ນ້ອງເອີຍ. ລົງມືລົງແຂ້ງລົງຂາບັດນີ້. ເອົ້າ ສາກບິນ ໂອ້ ເຜັດນັ້ນ ໂອ້ ອາຍຸໃຜຫຼາຍສ່ຳນີ້ນະ ແທ້ ຕາມອາຍຸເລີຍບໍ່? ບວກກັນນະນີ້ເນາະ ບວກກັນຫຼາຍ ບວກກັນຫຼາຍຄົນເດ້ ຫຼາຍຄົນ. ຖ້າໄດ້ຄົກໃຫຍ່ຄືເຮືອນນ້ອງໄຊນີ້ຄັກແລ້ວນະ ຄົກດຽວພໍເລີຍ. ເອົາມາເນາະ ຕຳໝາກຫຸ່ງ ມີຫຼາຍຢ່າງໄດ໋ມື້ນີ້ເນາະ ລາບໝູ ລາບໝູ ລາບປາ ລາບປາ ແລ້ວກະ ສົ້ມຜັກກໍມີ ອໍ ຕຳໝາກຫຸ່ງກໍມີ ໝົກໄກ່ກໍມີ ໂອ້ ຕຳໝາກຫຸ່ງກໍມີ. ເອົ້າ ບາດນີ້ພີ່ນ້ອງເອີຍເນາະ ໂຊຊິມມືເລີຍບາດນີ້ ເຜັດບາດນີ້ ມີແຕ່ນ້ຳຕານບໍ່? ຊິໃສ່ແຕ່ນ້ຳຕານນີ້ບໍ່? ແປ້ງນົວມາແດ່ ປາແດກແປ້ງນົວນະ ເດ້ໆ ຢູ່ຄົນລະແຫ່ງລະຫົນເນາະ. ເນາະ ນີ້ປາແດກ ລົ້ນເນາະ. ເອົາແປ້ງນົວໃສ່ກ່ອນ ເອົາເກືອໃສ່ນຳ ແປ້ງນົວຢູ່ຄົນລະແຫ່ງລະຫົນ ບໍ່ ເພິ່ນເອົາໄປໃສ່ຜັກປົກເປັກປົກເປັກເລີຍ. ໂອ້ ໂດຍ ໂອ້ ໃຫ້ໄປເດ້ເນາະ ແປ້ງນົວ ແປ້ງນົວຍີ່ຫໍ້ໃດ ຍີ່ຫໍ້ຫຍັງອັນນີ້ນະ? ແປ້ງນົວຫວຽດ ໂອ້ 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 ຢ້ານມັນເຄັມ ປາແດກອັນນີ້ມັນເຄັມ. ໂອ້ ປາແດກນີ້ມັນເຄັມ ໃສ່ແປ້ງນົວຫຼາຍໆບໍ່? ໂອ້ ເດັງສັນລາດຢູ່ພີ່ນ້ອງເອີຍເນາະ. ເປະໆ ເມືອຕຽມເຈີ ຄົກມີຈັກອັນກໍຄົກແລ້ວນີ້? ອັນ ອັນດຽວບໍ່? ອັນດຽວບໍ່? ອັນດຽວ ແລ້ວຊາດບາດນີ້ ຢ່າໄດ້ອັນ ເພາະວ່າອັນເຊັດມາຫຼາຍໆເລີຍໄດ໋ ອັນເພິ່ນເຮັດນີ້ ໃຈເຢັນເດີລຸງເດີ. ໂອ້ ຕິດພີ່ນ້ອງເອີຍ. ເອົາອີກ ມີບໍ່? ມີ ເຮົາຊິໄປຢືມເຂົາ. ເອົາສີໃຫຍ່ໆແດ່ ຕະປານປູດປືນເດ້. ຄົບສີໃຫຍ່ໆເດີ ເອົາໄປປູດ ແບບວ່າ ໃຫຍ່ ແບບວ່າໃຫຍ່ ຕຳຮອບດຽວຫັ້ນນະ ຕຳຫຼາຍຮອບມັນຊິລົດຊາດມັນຊິ ປ່ຽນເນາະ ມັນຊິບໍ່ຄືເກົ່າ. ເອົາ ໃສ່ແລ້ວພີ່ນ້ອງ ອັນນີ້ ເອົາ ໃສ່ໄປພ້ອມ. ພີ່ນ້ອງເອີຍ ຊິເອົາແຕ່ບັກພິກນີ້ແຫຼະຂ້ອຍ. ສາກບິນບາດນີ້ ຄົກບິນ ສາກບິນ. ຫຼຸດໄປໃສ່ໜ້າຜາກຜູ້ໃດຜູ້ໜຶ່ງຮຽບຮ້ອຍ. ເອົ້າ ນອນໄດ້ເດ້ເນາະ. ໂອ້ ລະວັງ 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 ຊິຂອງ ເອົາອີກບໍ່? ເອົາແລກໆ ເອົາແລກໆບໍ່? ໂອ້ຍ ເສຍຫຼັງແລ້ວບໍ່? ເສຍແອວແລ້ວ ເສຍແອວແລ້ວ ເສຍແອວ. ໂອ້ ໂອ້ ກໍຊ້ຳເນາະ ທາງນີ້ກັບທາງນັ້ນໄປ ອັນນີ້ນະ. ໂອ້ໂຫ ໜີກ່ອນ ໜີກ່ອນ ຢ່າດຶງ. ບໍ່ໄດ້ເມື່ອຍຍ້ອນຕຳເນາະ ເມື່ອຍຍ້ອນຄວາມສາກ ເມື່ອຍຍ້ອນຄວາມສາກ. ເອົາລອງເບິ່ງອັນສີມືຝັ່ງນີ້ກັບຝັ່ງນັ້ນ ອັນໃດຊິໄປກ່ອນກັນເນາະ. ໄປທາງພຸ້ນກໍບໍ່ລອດຢູ່. ບໍ່ໄດ້ຍອມແພ້ເດ້. ທາງນັ້ນກໍ ໂອ້ ທາງນັ້ນກໍພັກຢູ່ປອກໆຢູ່ພີ່ນ້ອງເອີຍ. ນັ້ນກໍພັກລາບພັກກ້ອຍຢູ່. ນີ້ເປັນຕຳບັກຫຸ່ງພີ່ນ້ອງເອີຍ. ໂອ້ ບັກຫຸ່ງບໍ່ເບິດ ບັກຫຸ່ງບໍ່ເບິດ. ຕ້ອງໄດ້ຕຳສອງຮອບ ສາມຮອບພຸ້ນຈັກນີ້. ປຸງກ່ອນບາດນີ້ເນາະ. ໂອ້ ໂອ້ ເຈັບອີ່ຫຼີເດ້ ເຈັບອີ່ຫຼີ ມັນເຈັບອີ່ຫຼີເດ້. ກຸກກ່ອນຕິ ກຸກເລີຍ. ອະລ່ອຍໄມ່ຊ້ຳ ຈຳສູດໄມ່ໄດ້ເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ສູດໃດເດ້ບາດນີ້ເນາະພີ່ນ້ອງເອີຍ ສູດໜຶ່ງ ສອງ ສາມ. ເອົາມີດມາແດ່ນ້ອງ ມີບໍ່ມີດເພິ່ນ? ເອົາໄປແດ່. ໂອ້ ພ້າບໍ່ໄດ້ຊື້ເນາະ ເອົາໂລດນະ ນີ້ແຫຼະ. ໂອ້ ເອົາມາຊະ. ພ້າບໍ່ໄດ້ຊື້ພີ່ນ້ອງເອີຍ ພ້າຂໍເນາະ. ເອົາແບບ ເອົາລ້າງຢູ່ບໍ່ນະ? ອັນເຮັດຄືສະຕຣີດຟູດອິນເດຍນະເນາະ ເອົາແບບສະຕຣີດຟູດອິນເດຍເລີຍ. ເອົາມາ ເນາະ. ແຮງຂ້ອຍກໍບໍ່ໄຫວເດ້ກິນ. ມີດກໍມີດ ມີດລະໂບແທ້. ໜ້າຈະເປັນໃບອັນ ໃບຈັກກັນຫຍ້າມັນແທງ. ໂອ້ ນັ້ນສີມືຫຼຽວ ຈັບເປື່ອຍແລ້ວ. ເອົາແຕ່ບັກເຫຼັ້ນເດີ ເຈັບບໍ່ເດ້. ໃນມືບໍ່ເອົາບໍ່? ບໍ່ ເອົາລົງເລີຍກໍໄດ້ ຂາດເນື້ອ ຂາດເນື້ອ. ເອົາອີກບໍ່ໝາກນີ້? ໃສ່ເຂົ້າໂລດ. ຍັງບໍ່ໄດ້ໝາກເຫຼັ້ນນະ. ໝາກເຫຼັ້ນບ້ານເຈົ້າເອີ້ນແນວໃດ? ເຫຼັ້ນຄືກັນເນາະ ຄືກັນບໍ່? ແມ່ນບໍ່? ແມ່ນ. ດຽວໝາກອື່ນເນາະ. ໝາກເຫຼັ້ນເປັນມະເຂືອບໍ່ໄດ້ດອກເນາະ. ອັນນີ້ວ່າອາຫົງພີ່ນ້ອງ ອາຫົງ ອາຫົງ. ອາຫົງກໍຮ້ອງຕ່າງບໍ່? ໝາກນາວນີ້ຊະ ນາວ ເຍາະແຈງ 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 ເຍາະແຈງ. ໂອ້ ສົ່ງກິນເຂົ້າກໍບໍ່ເຂົ້າເດ້. ບໍ່ໄດ້ຮັບຄົມບໍ່ວະ ເນາະ. ເອົາເດີ ໃຜຊິເປັນຜູ້ໂຊກດີເດີ ບາດນີ້ເດີເນາະ ໄດ້ຊິມກ່ອນເນາະ. ແລ້ວນີ້ໃຫ້ນ້ອງໆເພິ່ນນີ້ແຫຼະຊິມເອົາ. ບ່ວງມີບໍ່? ບ່ວງເນາະ. ໂອ້ ຄັນບໍ່ແມ່ນ ຄັນບໍ່ແຊບກໍແມ່ນບ່າວຈັນເດ້ຕຳນີ້ ເບິ່ງແຕ່ການພວກຈານທີ່ຂາດເລີຍນະ. ໃສ່ເລີຍ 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 ໃສ່ເບິດເລີຍ ໃສ່ເບິດເລີຍ ເບິດເລີຍ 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 ເບິດເລີຍ. ກິນຂາດນະແຖວນີ້. ເບິ່ງທ່າຕຳມັນກິນຂາດແລ້ວຕິ. ແດງໜ້ອຍໜຶ່ງເນາະ. ໃສ່ໄປອີກ. ເມຍຄືຢູ່ປູນຢາແນວບໍ່? ເຊັດ ເຊັດ ພິກໄປພິກມາ ຄົກຄວ່ຳບ້ານເນາະ. ສີສັນພີ່ນ້ອງເອີຍເນາະ. ກິນຫອມ ບໍ່ແຊບເພິ່ນເບົາຈັນແລ້ວ. ຕາຍແລ້ວບາດນີ້. ເອົາມາ ເອົາມາເລີຍຂ້ອຍບາດນີ້. ອັນນີ້ບໍ່ໄດ້ຢືນກົດດັນລາວໃດ ຢືນ ໄດ້ກຳລັງໃຈ ໄດ້ກຳລັງໃຈຢູ່ເນາະ. ຢ້ານມັນປານນິ້ວມືເຮົາແຮງ. ບໍ່ມີຂຽງເນາະ ກິນເລີຍ. ໂອ້ ໂຈະບາດນີ້. ມາບາດນີ້ ໃຜເປັນຜູ້ແຊກຜູ້ສາວມືສະອາດແດ່ນະ? ປ່ຽນຄົກບໍ່? ບໍ່ ອັນນີ້ ເອົາອັນນີ້ມາໃສ່ແດ່ບາດນີ້. ຄຸບ ຕອນບັກຫຸ່ງໃສ່ເລີຍ. ບໍ່ ໄປລ້າງມືກ່ອນຊິໄປ. ໃສ່ຄົກຕົວນັ້ນບໍ່? ເນາະ ຕົວນັ້ນ. ເອົາຄົກກວ້າງນີ້. ແລ້ວກໍ ໄມ້ໂລດແມ່ນ. ປ່ຽນ ເທໃສ່ເລີຍ ປ່ຽນຄົກເລີຍ. ໂອ້ ບາດນີ້ ເປັນຄົກ ເທຄົກ. ຂີ້ດິນບໍ່ລົງບໍ່ເນາະ. ປັບ ຂູດອອກບາດນີ້. ແລ້ວເປັນຄົກໃໝ່ກໍໄດ້. ປ່ຽນຄົກໃໝ່ຊິໄດ້ຫຼາຍຢູ່ບາດນີ້. ມາເລີຍ ມາຮຸບເລີຍ. ເອົາ ຮຸບໃສ່ເລີຍເນາະ. ໄປ. ບໍ່ຫຼາຍເດີ. ຈະໃຫ້ອັນເສຍຊື່ເດີ. ເອົາອີກ. ຕຳມີລີລາ ຄົນໂຫຍກໍມີລີລາເດ້. ຂຶ້ນເປັນແບບວ່າໂຫຍຍ້ອຍລົງມາເທິງ ເປັນແນວໃດ? ເຮັດ ເອົາແດງ ແດງ ເອົາອີກເສັ້ນນະ. ບໍ່ໄດ້ແດງຂອງພີ່ດອກ. ເຮັດໄດ້ ເບິ່ງ ບັກຫຸ່ງໜ້ອຍໂພດ. ຈອງໃຫຍ່ບໍ່ມີເນາະ. ອັນນ່າ ທັບທີ່ໃຫຍ່ບໍ່ມີບໍ່? ອັນນ້ອງນ້ຳ ບ່ວງໃຫຍ່ບໍ່ມີບໍ່? ມັນຄົນຍາກ ບ່ວງນ້ອຍນະ. ສີສັນຄືເປັນຕາແຊບ. ໂອ້ ສຸດຍອດແລ້ວນີ້. ເອົາເປັນຊຸດ ເປັນບໍ່ຈັດນະ. ເອົາໃສ່ອີກໜ້ອຍໜຶ່ງເນາະ. ເອົາໃສ່ອີກ ເອົາ ໃສ່ ໃສ່ ເອົາໂຄ້ງໃສ່ອີກ ໜ້ອຍໜຶ່ງ ແອມ. ພໍ ນີ້ຄົນຢ້ານເຫັດ. ກະແນວວ່າມັນຊິຈາງໆ ເທອັນປາແດກລົງອີກແລ້ວບໍ່ຈັກ. ຍວກ ຍວກບໍ່ນະ? ເຮັດໄດ້ນະ. ມັນຈອງນ້ອຍນະ. ໂອ້ ສີສັນເປັນຕາແຊບ. ສີສັນເປັນຕາໄຫ້ອີ່ຫຼີນ້ອຍເນາະ. ຢືມສາກເພິ່ນນະ ບ່າວນ້ອຍວ່າ. ເອົາສາກຕຳເຂົ້າບໍ່? ຕຳແຕ່ກົກມອງເປັນຫຍັງຊະເນາະ. ເອົາໄປທົດລອງ. ໃຜຊິເປັນໜູທົດລອງບາດນີ້? ໃຜຊິເປັນໜູທົດລອງກ່ອນ? ເອົາໜ້ອຍ. ຢ້ານແຕ່ມັນຕິດຈານເພິ່ນແຫຼະ. ຢ້ານມັນເປຍກ. ເອົາເດີ ເອົາເດີ ຢ່າເຝົ້າຊິມເດີ ຂ້ອຍຊິມກ່ອນເດີ. ເຜັດແລ້ວວ່າ. ເປັນຕາແຊບ. ໄດ້ໃຫ້ເນາະ ອັນນີ້ເນາະ. ເປັນຕາໄຫ້ເລີຍ. ກິນນຳກັນ. ສົ້ມຕຳກໍອະລ່ອຍເໝືອນກັນນະເນຍ. ບອຍ ບອຍ ໄປຈັບມາແດກເດີ. ບອກແລ້ວ ຊີ້ນສາດ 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 ຊີ້ນສາດ. ໄຫ້ເລີຍແທ້ເນາະ. ໄຫ້ອີ່ຫຼີ. ແທ້ເບິ່ງແດງ. ໄຫ້. ໃສ່ປາແດກລົງໄປອີກນະ. ເຜັດແຮງບໍ່? ເຜັດ. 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 ບໍ່ໄດ້ໃສ່ຮອດດອກຫຼາຍກໍດອກດຽວ. ແຊບ ແຕ່ວ່າເຜັດເນາະ. ພໍດີ ພໍດີເຜັດ ພໍດີ ພໍດີເຜັດ. ບໍ່ ໃຜກິນເຜັດໃນນີ້ນະ ຄືແບບສາມາດແບບອັນນັ້ນໂລດ. ເຂົາວ່າບໍ່ມີໃຜກິນໄດ້ດອກ. ເອົາໃຫ້ຫຼາຍໂພດເນາະ. ອາຍຸໄວ້ເນາະ ກະດອກກະເດຍ. ໃສ່ ເອົາແປ້ງນົວມາອີກແດ່. ໃສ່ແປ້ງນົວເນາະ. ເອົ້າ ປຸນຢາແນວກໍມາບັດນີ້. ຈະຈັບໄວ້ຢູ່ໃນມືແລ້ວ. ປຸນຢາແນວ. ໂອ້ໂຫ. ປິວໄປເບິດແຫຼະ. ໂອ້. ມັນເຜັດເດ້ ເຜັດ ຕ້ອງໄປແກ້ດ້ວຍຕົວນີ້. ບໍ່ແຫ້ງ ເຫັດນີ້ ເຫັດນີ້ບ້ານເຈົ້າເອີ້ນວ່າແນວໃດກໍ? ຮະ? ແຮດຕຽວ ແຮດຕຽວ. ເອົາ ລູກຄ້າເພິ່ນມາລໍເດ້. ແມ່ນ ລູກຄ້າມາແລ້ວ. ໂອ້ຍ ນີ້. ໂອ້ຍ ໜ້າຊິມາມື້ອື່ນ ໜ້າຊິມາມື້ອື່ນ. ມາເດີ ມາເດີ ໃຜຢາກອັນ ເຮັດອັນນັ້ນເພິ່ນວ່າໄດ້ກໍ. ສີສັນ. ເດ້ ຈານໃໝ່. ຈານໃໝ່. ບາງຄົນເພິ່ນກິນບໍ່ໄດ້ນີ້ ຍັນຢາກອັນນັ້ນຢູ່. ເອົາຈານໃໝ່ມາ ໃຫ້ສາວໆເພິ່ນຖືຖ້າເດີ ພີ່ນ້ອງເດີ. ແສບຄໍກ່ອນລະ. ເອົ້າ. ຍັງບໍ່ໄດ້ຊີມຈ້ຳ ມັນແສບຄໍແລ້ວຫວາ. ຊີມແລ້ວ ຊີມແລ້ວ. ຊີມໜ້ອຍໜຶ່ງ. ທ້ອງມັນບໍ່ສະບາຍປານໃດ. ທ້ອງບໍ່ສະບາຍປານໃດ. ເອົາ. ໂອ້ ອັນນັ້ນຂາຕັ້ງກັນນະ ປິວໄປເບິດແລ້ວເນາະ ລົມພັດ. ຈານສຸດທ້າຍແຊບເນາະ ເພາະມັນຢູ່ກົ້ນເດ້ ລູກ ຈານສຸດທ້າຍແຊບພີ່ນ້ອງເອີຍເນາະ. ໂອ້ ຄັກໆ ນ້ຳກໍມີ. ເອົ້າ ບາດນີ້ຕຽມໄປເສີບເນາະ ອັນນີ້ມາຕຳ ເອົາມາ ຕຳໃໝ່ໄດ໋ ເອົາມາເຜັດມາຕຽມແມ່ນໂລດ. ເອົາພິກບໍ່ນັ້ນເດີ ບໍ່ຫຼາຍເດີບາດນີ້ເດີ. ໂອ້ ພີ່ນ້ອງເອີຍ ອັນນັ້ນກໍຊິເປັນລາບໝູເນາະ ລາບໝູລາບປາພີ່ນ້ອງທາງນັ້ນ. ຕຳບັກຫຸ່ງ ທາງບໍ່ແຈ່ນເພິ່ນກໍຕຳແລ້ວລະເນາະ. ພາກັນຫາກິນເຂົ້າກິນນ້ຳພີ່ນ້ອງວັນນີ້ເນາະ. ເອົາ ໂອເຄ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ກໍພໍ່ຈ້ອຍກໍຊິຂໍຈົບຄລິບເອົາໄວ້ສ່ຳນີ້ກ່ອນເດີ. ກໍຝາກກົດໄລກົດແຊ ກົດຕິດຕາມ ເປັນກຳລັງໃຈໃຫ້ພໍ່ຈ້ອຍເນາະ. ສຳລັບຄລິບນີ້ໄປແລ້ວ ສະບາຍດີ ສະຫວັດດີພີ່ນ້ອງ.